ອັນນີ້ເປັນວິທີປະຕິບັດເດີ້ ຄືລົມຫັ້ນແຫຼະ ວິທີປະຕິບັດກໍໄດ້. ສ່ວນທິດສະດີມັນກໍອະທິບາຍໄປ ເຊັ່ນວ່າຮູ້ລົມແລ້ວກໍເຮັດໃຫ້ໃຈສະຫງົບ ນັ້ນເປັນທິດສະດີ. ຮ່າງກາຍສະຫງົບ ເປັນສະມາທິ ເກີດປັນຍາ ບັນລຸທຳ ທີ່ເປັນທິດສະດີທັງໝົດເດ້. ມັນບໍ່ແມ່ນຂໍ້ປະຕິບັດ. ປະຕິບັດຄືຮູ້ລົມບໍ ງ່າຍໆ ຮູ້ລົມ. ຂໍ້ປະຕິບັດຄືຮູ້ລົມ, ທິດສະດີຄືມີປັນຍາ ມີສະມາທິ ມີຄວາມສຸກ ມີຄວາມອີ່ມ ເຂົ້າໃຈທຳມະ ບັນລຸທຳ ເປັນນັ້ນເປັນນີ້ ນີ້ເອີ້ນວ່າທິດສະດີທັງໝົດ. ເຮົາຈະເປັນຫຍັງກໍຕາມ ມັນບໍ່ແມ່ນວິທີປະຕິບັດ ຕົວນັ້ນເປັນທິດສະດີທັງໝົດ ຊຶ່ງມັນຈະເຮັດໃຫ້ເຮົາບໍ່ຮູ້ຈັກເຮົາ ລືມເຮົານະ. ຊິເປັນຫຍັງກໍຢ່າລືມລົມ ນີ້ກໍວ່າມັນບໍ່ລືມຕົວຕົນຂອງຕົວເຮົາ. ມັນບໍ່ລືມຕົວຕົນຂອງເຮົານະ ມັນເປັນຫຍັງກໍຢ່າ ມັນກໍມີຄວາມສຸກ ມັນກໍເປັນຂອງມັນຢູ່ແບບນັ້ນແຫຼະ. ສຸກທຸກກໍຕາມ ມັນກໍເປັນແບບນັ້ນ ແມ່ນບໍ່? ປະເດັນຄື ຖ້າເຮົາລືມວິທີປະຕິບັດ ມັນກໍເປັນຈັ່ງຊີ້ແຫຼະ ເຮົາຈະສັບສົນ ເຮົາຈະໄດ້ດີ. ແຕ່ກ່ອນຄົນເຮົາກໍເປັນແບບນັ້ນ ອັນຮູ້ຫຼາຍແລ້ວມັນຢາກນັ້ນ ແຕ່ວ່າຄົນເຮົາກໍຮູ້ຫຼາຍເດ້ ຕົວນີ້ເອີ້ນວ່າຄວາມຮູ້ເດ້ ຄວາມຮູ້ມັນມາທັບການປະຕິບັດ. ແຕ່ວ່າເຮົາຕ້ອງຖິ້ມຄວາມຮູ້ໄວ້ກ່ອນເນາະ. ກໍຄືປັນຍາເຮົາຫຼາຍເນາະ ວິທີຕອນເຮົາປະຕິບັດ ປັນຍາເຮົາຫຼາຍ ເຮົາຈະພິຈາລະນາ ຕົວນີ້ຜິດ ຕົວນີ້ຖືກ ເຮັດແບບນີ້ດີບໍ່ ບໍ່ດີ ມັນເອົາຄວາມຮູ້ມາໃຊ້ ມັນຍັງບໍ່ຖິ້ມຄວາມຮູ້ ມັນບໍ່ເຫຼືອແຕ່ລົມຫັ້ນນະ ມັນຕ້ອງເຫຼືອແຕ່ລົມ ມັນຕ້ອງເຫັນລົມຢ່າງດຽວ ມັນບໍ່ເຫັນອັນອື່ນນະ ມັນຕ້ອງເປັນຈັ່ງຊັ້ນ ມັນຕ້ອງເຫັນແຕ່ລົມ ນີ້ມັນຈຶ່ງຈະສາມາດເຂົ້າເຖິງເດ້ ເຂົ້າເຖິງແລ້ວກໍຈິງໆເລີຍ ສຳຜັດຈິງໆເລີຍນີ້. ຖ້າຍັງບໍ່ຖິ້ມຄວາມສົງໄສ ຍັງບໍ່ຖິ້ມໃນຄວາມຮູ້ທິດສະດີນີ້ ມັນຈະບໍ່ເຖິງຄວາມຈິງ. ເຮົາຈະເຂົ້າໃຈ ເຮົາຈະອີ່ມເອີບ ມີຄວາມສຸກ ມັນເກີດຈາກການເຫັນແຈ້ງບໍ່ ນັ້ນມັນເປັນທິດສະດີທັງໝົດ. ມັນຍັງບໍ່ທັນຖິ້ມຄວາມຮູ້ຄວາມແຈ້ງຫັ້ນ ສຸດທ້າຍກໍຕ້ອງມາຢູ່ລົມຄືເກົ່າຫັ້ນລະ ລົມ ຄືເຮົາໄປໄດ້ດີນະ ໄປໄດ້ດີແລ້ວເຮົາລືມພໍ່ລືມແມ່ເຮົານີ້ ມັນກໍເປັນແບບນັ້ນ. ເຮົາສຸດທ້າຍເຮົາກໍຕ້ອງຈົນຄືເກົ່າ ມັນຈະເລີນແລ້ວມັນຕ້ອງເສື່ອມ ໃນໂລກນີ້ ບໍ່ມີຫຍັງທີ່ຈະບໍ່ເສື່ອມ ເກີດແລ້ວບໍ່ເສື່ອມຫັ້ນນະ. ເພາະເຮົາລືມທ່ານເດ້ ຖ້າບໍ່ລືມທ່ານນີ້ ບໍ່ມີຫຍັງເສື່ອມ ເພາະມັນເສື່ອມຢູ່ແລ້ວເດ້ ບໍ່ມີຫຍັງເສື່ອມ ຄືເຮົາບໍ່ໄດ້ໄປເສື່ອມນ້ຳມັນ. ເປັນຈັ່ງຊັ້ນ ເພາະວ່າຄົນນັ້ນຜ່ານມາແລ້ວ ປະຕິບັດກໍເປັນຈັ່ງຊັ້ນ ຄວາມຮູ້ມາໃສ່ ແຕ່ສຸດທ້າຍກໍຕ້ອງຕັດສິນໃຈ ໃນໂລກນີ້ບໍ່ເອົາຫຍັງແຫຼະ ແຕ່ລົມຢ່າງດຽວຊີ້ນະ ສຸດທ້າຍເລີຍ ຊິບໍ່ເອົາຫຍັງ ມີຫຍັງກໍຢ່າ ຊິບໍ່ເອົາ ຊິຮູ້ແຕ່ລົມຢ່າງດຽວ ເຫັນແຕ່ລົມ. ອັນນີ້ເປັນປະນິທານໃນການເຮັດເດ້ ກ່ອນເຮັດຫຍັງກໍຕາມ ຄອຍຮູ້ລົມ ຈະບໍ່ສົນອັນອື່ນທັງສິ້ນ ຮູ້ແຕ່ລົມ. ໃນໂລກນີ້ບໍ່ເອົາຫຍັງ ເອົາແຕ່ລົມ ໄດ້ເຫັນແຕ່ລົມ ເບິ່ງແຕ່ລົມ ມີຫຍັງກໍມີແຕ່ລົມຢ່າງດຽວ. ມັນກໍເລີຍຊາບຊຶມແບບເຂົ້າໃຈ ສຳຜັດເຖິງລົມຢ່າງຊັດເຈນນີ້ ມັນກໍເລີຍເຂົ້າເຖິງຄວາມເປັນຕົວຕົນນະ ຕົວຕົນເຮົາເປັນແບບໃດຢູ່ໃສນີ້ ມັນກໍຈະເຂົ້າເຖິງໄດ້ງ່າຍ. ເວລາບໍ່ເອົາລົມນີ້ ມັນກໍເຂົ້າເຖິງໄດ້ຍາກ ມັນຈະຢູ່ໃນຂໍ້ກັງຂາ. ການບັນລຸທຳ ການເປັນນັ້ນເປັນນີ້ນີ້ ອັນນັ້ນມັນຍັງບໍ່ແມ່ນຕົວຈິງ ມັນຍັງເປັນທິດສະດີ. ຕາມຄວາມເວົ້າ ຕາມຄວາມເປັນຈິງນີ້ ບໍ່ມີໃຜບັນລຸໄດ້ແມ່ນບໍ່? ນີ້ຄືຄວາມຈິງເດ້ ແຕ່ທິດສະດີນີ້ມີ ບັນລຸ ເປັນທິດສະດີເດ້. ຄັນເຮົາຮູ້ສຶກວ່າເຮົາບັນລຸ ສະແດງວ່າເຮົາຫຼົງແລ້ວເນາະ. ມັນເປັນທິດສະດີເດ້ ບໍ່ແມ່ນຕົວຈິງ. ເຈົ້າຊິບັນລຸຫຍັງກໍຕາມ ເຈົ້າກິນເຂົ້າຄືເກົ່າຫັ້ນບໍ່? ເຈົ້າກໍຫາຍໃຈ ນີ້ມັນ າຈາກຄວາມຈິງ. ແຕ່ຊິສະຫຼາດປານໃດກໍຕາມ ກໍຕ້ອງກິນເຂົ້າ ກິນແລ້ວກໍກິນທາງປາກ ກິນໃຫ້ອີ່ມຫັ້ນນະ. ນີ້ຄວາມຈິງເດ້ ຄວາມຈິງເປັນແບບນີ້ ກິນໃຫ້ອີ່ມ. ເຈົ້າຊິມີສະຫຼາດປານໃດ ເຈົ້າຊິກິນຫຼາຍຖ້ວຍ ກິນຫຼາຍອັນ ກິນແຈ່ວ ກິນຕຳບັກຫຸ່ງກໍຕາມ ເຈົ້າຊິກິນອັນແຊບໆ ອັນແພງໆ ແພງໆກໍຕາມ ຖ້ວຍລະລ້ານກໍຕາມ ກິນໃຫ້ອີ່ມດຽວ ຈົບ. ອີ່ມແລ້ວກໍບໍ່ຢາກອີກ ເຫັນບໍ່? ນີ້ຄວາມຈິງເດ້. ເມື່ອຮູ້ຈັ່ງຊີ້ ກິນຫຍັງກໍໄດ້ ຖ້າມັນອີ່ມ ຖ້າບໍ່ກິນແລ້ວກໍໄດ້ ຖ້າມັນອີ່ມນະ. ນີ້ຄືຄວາມຈິງ ນີ້ມັນຢູ່ນີ້. ສ່ວນວ່າກິນຖ້ວຍລະລ້ານ 2 ລ້ານ ກິນຫຼາຍກິນໜ້ອຍ ນັ້ນເປັນທິດສະດີ. ພາກປະຕິບັດຄືກິນແລ້ວອີ່ມ ກິນຫຍັງກໍໄດ້ລະ. ເມື່ອເຮົາເຂົ້າໃຈກິນອີ່ມ ເຮົາກິນຫຍັງກໍໄດ້ ກິນອຳລາກໍໄດ້ ນອນຢູ່ໃສກໍໄດ້ ນອນ ສົມມຸດເຮົາເຂົ້າໃຈແລ້ວນອນ ແລ້ວກໍນອນໃຫ້ອີ່ມດຽວ ແລ້ວກໍຈົບ ນອນໃຫ້ຫຼັບອີ່ມ ແລ້ວກໍຈົບ. ເມື່ອເຂົ້າໃຈຈັ່ງຊີ້ ເຮົາຈະນອນເກືອກຝຸ່ນ ເຮົາຈະນອນ ເຮົາຈະນັ່ງນອນ ຍ່າງນອນ ຕີລັງການອນ ນອນເພດານ ນອນນ້ຳນອນໃສ ເຮົາກໍນອນໄດ້ ແມ່ນບໍ່? ເພາະເຂົ້າໃຈວ່ານອນແລ້ວອີ່ມເດ້ ແມ່ນບໍ່? ບາງຄົນບໍ່ເຂົ້າໃຈ ນອນແລ້ວອີ່ມນີ້ ເຂົາກໍຈະຫາບ່ອນທີ່ມັນດີ ສະແຫວງຫາ ຕ້ອງມີຕຽງຄຳຢ່າງດຽວຈຶ່ງຈະນອນອີ່ມ. ນີ້ເອີ້ນວ່າທິດສະດີທັງໝົດ. ຜູ້ເຂົ້າໃຈເລື່ອງຫຼັກການປະຕິບັດມັນກໍສະບາຍ ເຂົ້າເຖິງໝົດເດ້ ນີ້ບໍ່ ມັນເຂົ້າເຖິງຈຸດໝົດເລີຍ ຄືກິນແລ້ວອີ່ມຫັ້ນນະ ເຂົ້າເຖິງຈຸດໝົດເລີຍ. ເມື່ອເຂົ້າໃຈຈັ່ງຊີ້ແລ້ວ ມັນບໍ່ຍາກເລີຍ ໃຊ້ຊີວິດເປັນຈັ່ງຊັ້ນ. ວິທີປະຕິບັດຄືຮູ້ລົມ ຮູ້ລົມ ຮູ້ເຖິງໂຕເອງນະ ໂຕເອງ ໂຕເອງໃນຕອນນີ້ນະ ນີ້ ໂຕເອງບີບຕອນນີ້ ໂຕເອງຮູ້ສຶກເຈັບ ນີ້ກໍຮູ້ ນີ້ຮູ້ຕອນນີ້ ນີ້ແຫຼະ ນີ້ແຫຼະຄືວ່າວິທີຢຸດວາງການປຸງແຕ່ງ ເຮົາຮູ້ຕອນນີ້ ຮູ້ຕອນນີ້ ມັນກໍຈົບຕອນນີ້. ຈຸດເລີ່ມຕົ້ນກໍຕອນນີ້ ກາງກໍຕອນນີ້ ສຸດກໍສຸດຢູ່ບ່ອນດຽວນີ້ ບໍ່ໄດ້ສຸດບ່ອນອື່ນເລີຍ. ເຮົາຈະສະແຫວງຫາ ຕ້ອງຮູ້ນັ້ນກ່ອນ ຮູ້ອັນນີ້ກ່ອນ ຮູ້ອັນນີ້ກ່ອນ ເພື່ອຊິສຸດ ມັນບໍ່ສຸດ ຄືສຸດເລີຍນະ ຄືປິດເລີຍ. ມັນກໍຮູ້ຢູ່ກັບລົມ ແລ້ວກໍສຸດຢູ່ທີ່ລົມຫັ້ນແຫຼະ. ເຮົາຮູ້ລົມ ຫາຍໃຈເຂົ້າ ຫາຍໃຈອອກ ມາສຸດບ່ອນນີ້ແຫຼະ. ຄືເຮົາ ໂອ້ຍ ເຮັດຈັ່ງໃດນະ ໄຟຈັ່ງຊິດັບ ເຮົາໄປຄິດ ເຮົາຄິດໄລ່ ຄືເຮົາໄປປິດເລີຍ ຄືເຮົາເຮັດເລີຍຊີ້ນະ ເປັນຈັ່ງຊັ້ນ. ຖ້າເຮົາປະຕິບັດເຮັດເລີຍນີ້ ມັນກໍຈະຖິ້ມເລີຍ ຄືຖິ້ມເລີຍຊີ້ນະ ບໍ່ຕ້ອງມີເຫດຜົນ ບໍ່ຕ້ອງມີທິດສະດີ ບໍ່ຕ້ອງ ຄືຖິ້ມເລີຍ ຖິ້ມເລີຍ. ບໍ່ຢາກເຄັມກໍບໍ່ຕ້ອງກິນເຄັມ ບໍ່ ມັນອອກເລີຍ. ບໍ່ຢາກອີ່ມກໍບໍ່ຕ້ອງກິນ ຖ້າຢາກອີ່ມກໍຕ້ອງກິນ ມັນອີ່ມ ມັນທັນທີເລີຍ. ດຽວນີ້ຕ້ອງຮີບມັນໝົດ ແລ້ວມາຢູ່ກັບລົມ ແລ້ວກໍຈົບເນາະ. ອັນນີ້ເຮົາ ເຮົານີ້ ເຮົາບໍ່ໄດ້ປະຕິບັດ ເຮົາສົງໄສ ບໍ່ໄດ້ລົງ ຄືຮູ້ຢູ່ກັບລົມນະ ມັນເບິ່ງຄືງ່າຍ ແຕ່ມັນຍາກເດ້ ຄັນເຮົາບໍ່ ເພາະເຮົາປະໝາດ ມັນກໍເລີຍຍາກ. ຖ້າບໍ່ປະໝາດນີ້ມັນງ່າຍ ທຸກໆຢ່າງມັນງ່າຍ ຖ້າເຮົາບໍ່ປະໝາດ ໂຕດຽວ ຖ້າເຮົາບໍ່ປະໝາດນີ້ມັນງ່າຍໝົດ ບໍ່ມີຫຍັງທີ່ມັນຍາກ ເພາະວ່າເຮົາບໍ່ໄດ້ປະໝາດເດ້. ຖ້າປະໝາດໂຕດຽວ ຈາກເລື່ອງທີ່ງ່າຍມັນກໍຍາກທັງໝົດ ຍາກໝົດ ໂຕດຽວ. ແລ້ວຄວາມປະໝາດນີ້ມັນເປັນໂຕກິດ ມັນເປັນໂຕເສັ້ນບາງໆ ໂຕຕັດສິນເລີຍ. ທຸກຢ່າງຄວາມປະໝາດມັນຢູ່ທີ່ຄວາມປະໝາດຫຼືບໍ່ປະໝາດ. ປະໝາດໂຕດຽວນີ້ຄືຈົບເລີຍ. ຄວາມປະໝາດຫຼືຄວາມບໍ່ປະໝາດນີ້ ຄຸນທຳໂຕນີ້ເປັນໂຕຕັດສິນ ໂຕຕັດສິນເລື່ອງດີເລື່ອງຊົ່ວ ເລື່ອງສູງຫຼືຕ່ຳ ບຸນຫຼືບາບ ຖືກຫຼືຜິດ ມັນຢູ່ທີ່ໂຕຄວາມປະໝາດຫຼືບໍ່ປະໝາດນີ້ ມັນເປັນໂຕກັນເລີຍ ໂຕຕັດສິນເລີຍ. ແລ້ວໂຕສຸດທ້າຍອີກ ກິເລດກໍຄືໂຕນີ້ແຫຼະ ໂຕປະໝາດແຫຼະ. ຄວາມບໍ່ຮູ້ນີ້ມັນເຊື່ອງຊ້ອນຢູ່ທີ່ຄວາມປະໝາດ ຫຼືວ່າບໍ່ປະໝາດ. ເອີ້ນວ່າອະວິຊາ ມັນຊ້ອນຢູ່ທີ່ຄວາມປະໝາດ, ວິຊາມັນຊ້ອນຢູ່ທີ່ຄວາມບໍ່ປະໝາດ. ແບບນີ້ເລີຍ ລະກັນເລີຍ. ບາງເຂົ້າໃຈນັ້ນເຂົ້າໃຈນີ້ເລີຍ. ແຄ່ບໍ່ປະໝາດຄືຈົບເລີຍ. ມີສະຕິຄືຈົບເລີຍ. ເປັນຕົວຕັດເລີຍນະ, ສະຕິເປັນຕົວຕັດເລີຍ. ສ່ວນເຮົາສົງໄສ ເຮົາຈະເປັນຫຍັງ ເປັນຫຍັງ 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 ເປັນນັ້ນເປັນນີ້ດີບໍ່? ເຊັ່ນວ່າການເລືອກອາຊີບ ຫຼືວ່າການກິນກໍໄດ້. ເຮົາຊິກິນຕົວໃດນໍ ຊັ້ນນະ? ສົມມຸດວ່າມີຫຼາຍຖ້ວຍເນາະ, ມີໝາກຫຸ່ງ ຕຳໝາກຫຸ່ງ ມີແຈ່ວ ມີແກງໜໍ່ໄມ້. ແບບເຮົາກິນ ເຮົາສົງໄສນີ້ ມັນບໍ່ໄດ້ກິນເດ້. ກິນເລີຍ ເອົາຕົວນີ້ຈົບເລີຍ. ເອົາສົ້ມຕຳນີ້ ບໍ່ ເອົາເລີຍ ສົ້ມຕຳນີ້ ມັນກໍຈົບ. ເຮົາລັງເລສົງໄສນີ້ ມັນເປັນແບບນັ້ນ. ວິທີປະຕິບັດມັນງ່າຍ ເອົາ ແຕ່ຖ້າທິດສະດີມັນຍາກ ມັນຍາວ ມັນຍືດ. ຄືວ່າ ກ່ຽວກັບການນອນ ບາງຄົນກໍທຸກຍ້ອນການນອນກໍມີ. ນອນຕ້ອງຫົ່ມຜ້າສອງຊັ້ນ ສາມຊັ້ນ, ນອນຕ້ອງນອນບ່ອນດີໆເດ້, ຕ້ອງນອນບ່ອນຕຽງງາມໆ, ຕ້ອງໄດ້ນອນຈິງໆ. ນີ້ຄົນບໍ່ເຂົ້າໃຈເດ້, ຄົນເຂົ້າໃຈ ນອນກາງຄືນຫຼັບ ເຮົາຈະນັ່ງ ເຮົານັ່ງຫຼືນອນກໍໄດ້ນີ້. ນອນແບບບໍ່ມີຜ້າຫົ່ມກໍໄດ້. ບາງຄົນຢືນນອນກໍໄດ້ນີ້. ນີ້ກໍຄົນເຂົ້າໃຈເດ້. ສົມມຸດເວລາສົງຄາມ ເຮົາຈະໄປຫາບ່ອນນອນທີ່ມັນດີ ມັນຫາບໍ່ໄດ້. ເຮົາຕ້ອງນອນທາງຢືນກໍມີ. ນີ້ມັນຈະຢູ່ໄດ້ທຸກສະຖານະການ ຖ້າເຮົາເຂົ້າໃຈຕົວເອງ. ແລ້ວຖ້າບໍ່ເຂົ້າໃຈ ມັນກໍຈະຢູ່ຍາກ. ຄວາມທຸກນະ. ພວກເຮົາມີແຕ່ທິດສະດີນະ ເຮົາບໍ່ ຕົວຈິງມັນເລີຍ ຈັບຕົວຈິງມັນເລີຍ.